ຫາເກັບກໍຫາຍາກແລ້ວບາດນີ້. ເບິ່ງເຮືອນເຂົາກໍຄ່ຳມາແລ້ວກໍລຸກແລ້ວ ເຮືອນໂຕກໍມືດຕຶບ ໄປໃສ ແນວວ່າຄົນບໍ່ມີ. ໂດຍ. ຢູ່ຕາມເປິງນີ້ລູກເອີຍ. ຈ້າ ຈ້າ ປ້າ ໝໍນ້ອຍໆ ຢ້ານແຕ່ແມງໄມ້ໄດ້ເຂົ້າຕາແລ້ວເລີຍ. ຈັກເດືອນລະເອື້ອຍນະ? 7 ເດືອນບໍ່? ເອົ້າ ພີ່ນ້ອງເອີຍເນາະ ທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດສູ່ສູ່ຄົນ ພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ມາພໍ້ມາເຈີກັບບ່າວຍາວໃນຕອນນີ້ ພີ່ນ້ອງເອີຍ ທາງບ່າວຍາວເອງກໍຊິໄປຫາແມ່ຕູ້ຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ. ຫຼັບນອນກັນເບິດທຸກຄົນແລ້ວບໍ່ ພີ່ນ້ອງເອີຍ? ພໍດີຊິເອົາໝີ່ໄປໃຫ້ລາວຕົ້ມອີກຄືເກົ່າແຫຼະ ພີ່ນ້ອງເອີຍເນາະ. ກໍເປັນໝີ່ຂອງທາງຜູ້ໃຫຍ່ໃຈດີຄືເກົ່າ ພີ່ນ້ອງເອີຍເນາະ. ທີ່ຢູ່ຕະຫຼາດໄທ ພີ່ນ້ອງເອີຍ ເພິ່ນໃຫ້ບ່າວຍາວຊື້ໝີ່ຊື້ຫຍັງມາແຈກມາຈ່າຍເນາະ ມາສູ່ແມ່ຕູ້ ສູ່ນ້ອງພອນກິນວ່າຊັ້ນ ພີ່ນ້ອງເນາະ ແບ່ງປັນກັນເດີວ່າຊັ້ນ ພີ່ນ້ອງເອີຍ. ມັນຮ້ອນແນ່ ນອນບໍ່ໄດ້ບໍ່? ພີ່ນ້ອງເອີຍ ຫຼິ້ນໜ້ອຍກ່ອນເນາະ ມັນຮ້ອນ ນອນບໍ່ໄດ້ເນາະຕູ້ເນາະ. ສະບາຍດີເດີ ສະບາຍດີ ສະບາຍດີຫຼ້າ. ບໍ່ຮ້ອນບໍ່ລູກ? ບໍ່ຢ້ານແມງໄມ້ເຂົ້າຕາບໍ່? ລະວັງແມງໄມ້ເຂົ້າຕາຄົນແດ່. ເດີ ເນາະ ຈ້າ ຈ້າ ສະບາຍດີຕູ້ເດີ. ສະບາຍດີ ຫຍັງເອີຍ ກິນເຂົ້າກັນເບິດທຸກຄົນແລ້ວບໍ່? ໄດ້ຫຍັງກິນເຂົ້າແລງມື້ນີ້? ເຫັດເຜາະ. ເຫັດເຜາະຜາຍບໍ່? ຈ້າ. ໝີ່ຄືເກົ່ານີ້ແຫຼະ. ກິນຢູ່ບໍ່ ເຮົາມາໃຫ້ກະ? ກິນ. ຢ້ານເບື່ອແລ້ວບໍ່? ບໍ່ໄດ້ເບື່ອ ບໍ່ພໍອີກ. ບໍ່ພໍອີກ. ໂອ້ຍ ໂດຍໆ ເອົາ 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 ໃສ່ ເອົາ ປັນກັນກິນເດີ ປັນກັນກິນເດີໝີ່. ໂດຍ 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 ເອົາ ປັນກັນ ປັນກັນ ພີ່ນ້ອງເອີຍ. ເຮົາກໍມີຫຍັງໃຫ້ ມີແຕ່ພໍຊື້ໝີ່ແຫຼະ ມັນຖືກແດ່ ພີ່ນ້ອງເອີຍເນາະ. ໄດ້ກໍບໍ່ໄດ້ຕິ ບໍ່ໄດ້ທານ. ຮ້ອນເນາະ. ຝົນຊິຕົກບໍ່ຕູ້ມື້ນີ້? ຈັກຊິຕົກຫຼືບໍ່ຕົກ. ບໍ່ຈັກໂຕ. ຈັກຊິຕົກບໍ່ຕົກເນາະ ບໍ່ຈັກເລີຍ. ບໍ່ເປັນຄັບ. ບໍ່ໄດ້ເບິ່ງພຽງນຳເພິ່ນ. ຊິໄປກ້ານຫຍັງຫັ້ນນະ? ອາບນ້ຳ ນຶກວ່າໄປກ້ານກົບກ້ານຂຽດ ບໍ່ແມ່ນບໍ່? ນຳແມງໄມ້ເຂົ້າຕາລູກແລ້ວເດີ. ປາກຄືແດງອີ່ນາງ. ຄ້ຽວໝາກບໍ່? ຮຽນແຕ່ນ້ອຍແທ້. ຮຽນແຕ່ນ້ອຍແທ້ເນາະ. ມາຕູນກັບບືນອີກແຫຼະຕູ້ເອີຍ. ບໍ່ໄດ້ມາ. ມາຢູ່ ລໍມັນຄ່ຳແລ້ວລາວ ມື້ອື່ນຈະມາໃຫ້ລາວ. ຢາທາຢູ່ ຢາກໃສ່ນີ້ ຢາກໃສ່ເນາະ ພີ່ນ້ອງເອີຍ. ມັນບໍ່ ຕາລາວບໍ່ເຫັນຮຸ່ງເຫັນເຮືອງ ພີ່ນ້ອງ ມີຕູ້. ເບິ່ງນັ່ງກ່ອນ ນັ່ງອູ່ກ່ອນ ພີ່ນ້ອງເອີຍ. ຈັກໂມງຊິຂຶ້ນໄປນອນນີ້ຕູ້? ເຢັນພຸ້ນແຫຼະ. ຮະ? ເຢັນ. ໂອ້ ເຢັນ. ແນວນີ້ກໍເຂົາບໍ່ເປັນນອນ ຈະນອນກ່ອນ. ເຢັນໆ ແລ້ວກໍລຸກນອນຫຼັບ ແລ້ວກໍຂຶ້ນນອນ. ເທົ່າຫຼານມາພຸ້ນແຫຼະເນາະ. ເຈົ້າ. ຖ້ານ້ອງພອນມາພຸ້ນແຫຼະບໍ່? ແມ່ນ. ຫຼານແມ່ ຈ້າ ຈ້າ. ຊ່ວງຝົນຊິຕົກຢູ່ເດ້ມື້ນີ້ເນາະ. ບໍ່ໄດ້ຕົກຈັກມື້ແລ້ວນີ້ແມ່. ໂອ້ຍ ຕົກແລ້ວເດ້. ເຂົ້າຕາຍບໍ່ໄດ້ຈັກບໍ່? ຕາຍໝົດແລ້ວ ເຂົາໄປຈັກໃຫ້ກະບໍ່ອອກ. ເດືອນ 6 ບໍ່ອອກເລີຍເຂົາ. ໂຍ ຝົນບໍ່ຕົກເນາະ ຊິປະຊ່ວງໄປຈັກເນາະ. ເສ ຈັກແລ້ວ. ຊິວ່າຊິປະຊ່ວງປະຫຍັງບໍ່ຈັກ ພີ່ນ້ອງເອີຍ. ນາງນ້ອຍນີ້ກໍຍັງບໍ່ນອນເນາະ ນອນເດິກເນາະ ເພິ່ນກໍເນາະ. ນອນເດິກ. ນອນພຸ້ນແຫຼະ ຈັ່ງຂຶ້ນນອນ. ເຂົາກໍນອນ ກະບາບເດັກນ້ອຍແດ່ ພີ່ນ້ອງເນາະ ມັນຮ້ອນເດ້. ບໍ່ມີວັນສອນຫັ້ນ ແລ້ວກໍຢູ່ໃນຕຽງນີ້ກໍ ມັນຮ້ອນ ມັນອ້າວ. ຊ່ວງເດືອນເມສາ ເດືອນສົງການ ຊິນອນໄດ້ອີກບໍ່ເອື້ອຍ? ເຮືອນເຈົ້ານະ ນອນແບບນັ້ນແຫຼະ. ລູກເຈົ້າບໍ່ໄຫ້ບໍ່ໂທບໍ່ ມັນຮ້ອນນະ? ນອນຫຼັບແລ້ວບໍ່ໄຫ້. ໂທ້ ຫາຍໃຈບໍ່ອອກເລີຍເຮົາ ຂະໜາດຢູ່ເຮືອນ ກໍມັນຈຳເປັນ. ຂະໜາດຢູ່ເຮືອນເຮົາເປີດອັນແອແທ້ໆ ພີ່ນ້ອງ ຍັງຮ້ອນເລີຍເນາະ. ນ້ອງແຣັບເຕີນີ້ ຄັນບໍ່ມີພັດລົມນີ້ນອນບໍ່ໄດ້ເລີຍ ລູກເຮົານະ. ແມ່ນ ແນວເຮືອນຄົນໃດ ນີ້ບໍ່ເຄີຍ ແລ້ວກໍຢູ່ໄປ ຢູ່ຕາມທຸກຍາກ. ເຄີຍໃຊ້ບໍ່ພັດລົມນີ້ແມ່? ໄປບ້ານເຂົາຫັ້ນ ນອນນຳເພື່ອນຫັ້ນບໍ່ວ່າແຫຼະ. ກໍໄດ້ເປີດຢູ່ເນາະ. ເຂົາເປີດໃຫ້ ມາເຮືອນ ບ້ານຄົນອື່ນຫັ້ນ ແລ້ວໄປນອນ. ບໍ່ເຄີຍໄດ້ນີ້ ບໍ່ຈັກ ບໍ່ແມ່ນເຮັດເບດ ບໍ່ແມ່ນເຮັດຫຍັງ. ທາງນີ້ບໍ່ມີ. ມາເຮືອນເຮົາມັນບໍ່ມີເນາະແມ່ເນາະ. ຄິດວ່າດອກໄຜ່ນີ້ກໍຢ້ານ ເພິ່ນວ່າເພິ່ນໃຫ້ໄຕໃຫ້ນັ້ນກໍບໍ່ແມ່ນ. ໃຜຊື້ໃຫ້? ໃຜຊື້ ຊື້ເອງບໍ່? ນີ້ຫັ້ນ ກໍຫຼານຫັ້ນ. ບໍ່ໄດ້ໄຕເດ້ ເພິ່ນມາແລ້ວກໍເພິ່ນຊື້ໃຫ້. ໂອ້ ກໍເຮັດໄດ້ຈັ່ງໃດ ຄືພາເວົ້າຈົນວ່າໄຫ້ນີ້ ບໍ່ເຫັນຮຸ່ງນະ ບໍ່ເຫັນຮຸ່ງເນາະ. ຟ້າລົມຝົນຕົກມາບໍ່ເຫັນຮຸ່ງແຫຼະພີ່ນ້ອງເອີຍ. ລົງຕະລາງກໍບໍ່ເປັນດອກ. ຊິໜີກໍໜີບໍ່ໄດ້ເນາະ. ໂອ້ຍ ຢູ່ຊົນນະຫັ້ນ ຢູ່ຊົນນະ. ຈົນນັ່ງໄຫ້ເນາະ ລາວກໍໄດ້ ນັ່ງໄຫ້ແລ້ວ ຊົນຢູ່ຜູ້ດຽວນີ້ເດ້ ລູກຫຼານກໍໜີໝົດ. ຢູ່ນີ້ກໍນອນຢູ່ນາພຸ້ນ. ແລ້ວຄ່ຳແບບນີ້ ຟ້າລົມຝົນຕົກບາດນີ້ ຟ້າລົມຝົນຕົກ ແລ້ວຢາກລົງເຮືອນກໍບໍ່ຫານ ໄປໃສກໍບໍ່ຫານ ກໍຈູດຢູ່. ຊິບໍ່ໄຫ້ໃຫ້ໄດ້ຜູ້ດຽວນີ້ ຢູ່ນີ້ກໍໃຊ້ໝໍຢູ່ນາພຸ້ນ. ພໍ່ຕູ້ໄປໃສຊະ ພໍ່ຕູ້? ພໍ່ຕູ້ໄປບ້ານເຮືອນເຂົາຕາຍ. ເຫຼືອຜູ້ດຽວນີ້. ຢູ່ຜູ້ດຽວນີ້ລະນີ້. ກໍບໍ່ໄຫ້ແຕ່ວ່າເນາະ ຄັນມີໝູ່ມີຄູ່. ອັນນີ້ຢູ່ຜູ້ດຽວ ຫຼືໃຜເພິ່ນກໍບໍ່ມີຢູ່. ໂຢ ປ້າ ມີຜູ້ຊາຍນ້ອຍໆຫັ້ນກໍໄຄແດ່ ພໍໄດ້ເຍືອງຫັ້ນນະ. ອັນນີ້ບໍ່ມີທາງໄປທາງເລີຍ. ກໍໄຫ້ເລີຍ ເພາະວ່າເຮືອນລາວບໍ່ມີໄຟຟ້າ ພີ່ນ້ອງເນາະ. ມັນມືດຫູມືດຕາເນາະ. ມືດຫູມືດຕາ. ແຕ່ກີ້ ແຕ່ທັນໄດ້ມີໄຟເຂົ້ານີ້ ຊຸມເຈົ້າເອົາຫຍັງໃສ່ໄຕ້ແມ່? ໃນບ້ານນີ້ ໄຕ້ຕະກຽງ ໄຕ້ຕະກຽງບໍ່? ເຮົາຊື້ນ້ຳມັນແລ້ວກໍໃສ່ອັນນັ້ນ ໄຕ້ຕະກຽງກະບອງ ໄຕ້ຕະກຽງກະບອງ ໄຕ້ຕະກຽງກະບອງເນາະ. ຄຸມື້ນີ້ມັນບັດບໍ່ຢາກມີຮອດນ້ຳມັນ ບໍ່ມີຂີ້ຕົກແລ້ວພີ່ນ້ອງເອີຍ. ແມ່ນ ຫາເກັບກໍຫາຍາກແລ້ວບາດນີ້. ເບິ່ງເຮືອນເຂົາກໍທຳມາແລ້ວກໍລຸກແລ້ວ. ເຮືອນໂຕກໍມືດຕຶບ ໄປໃສ ແນວວ່າຄົນບໍ່ມີ. ໂດຍ ຢູ່ຕາມເປິງນີ້ລູກເອີຍ. ຈ້າ ຈ້າ ປ້າ ໝໍນ້ອຍໆ ຢ້ານແຕ່ແມງໄມ້ໄດ້ເຂົ້າຕາແລ້ວເລີຍ. ຈັກເດືອນລະເອື້ອຍນະ? 7 7 ເດືອນບໍ່? ຫາກະ 7 ເດືອນ 7. ກຳລັງເປັນຕາຊັງເດີ ລະວັງແມງໄມ້ເຂົ້າຫູເຂົ້າຕາລູກເດີເຮີ້ຍ. ຢ້ານເດ້ເນາະ ເດັກນ້ອຍນີ້ ຜູ້ໃຫຍ່ຍັງວ່າເຮົາຮູ້ໄດ້ວ່າ ຍັງມັນເວົ້າໄດ້ເນາະ ເດັກນ້ອຍເວົ້າບໍ່ໄດ້ນີ້. ເບິດລະບໍ່ ລະບ່າວໃຫ້ວານນີ້ລະ ຕົ້ມກິນເບິດລະບໍ່? ຍັງສອງ. ບໍ່ແຊບບໍ່ ຄືບໍ່ຕົ້ມກິນ? ກໍແພງເອົາໄວ້ ເວົ້າແລ້ວບໍ່ແຊບ ກໍເລີຍ ແຊບ ເອົາໄວ້ກິນເນາະ. ແພງໄວ້ ເທື່ອເພິ່ນບໍ່ມາຫາຫຍັງກໍບໍ່ໄດ້ກິນ. ເຮົາກໍຄືຮູ້ກັນນັ້ນແຫຼະ ບໍ່ໄດ້ມາຕະຫຼອດໃດ. ມື້ໃດມື້ໜຶ່ງຊິມາກໍໄປເດ້ເນາະ. ເພິ່ນມາເພິ່ນ ແມ່ຕູ້ຊື່ຫຍັງ? ເຮົາລືມຊື່ຖາມຊື່ເຈົ້າແຫຼະ. ຈິມ. ແມ່ຕູ້ຈິມ. ເຈົ້າ. ໂອ້ ຈັກປີລະເຈົ້ານະ? ບໍ່ຈັກອາຍຸ. ບໍ່ຮູ້ອາຍຸເລີຍ. ຮອດບໍ່ 70 ກວ່າແລ້ວຕິ? ຈັກແລ້ວ. ເຈັດປາຍແລ້ວຈັກເຮົາວ່າເນາະ. ບໍ່ຈັກອາຍຸຕົວເອງ. ບໍ່ຈັກອາຍຸຕົວເອງເລີຍ. ແຕ່ກີ້ແຕ່ກ່ອນພີ່ນ້ອງເພິ່ນບໍ່ໄດ້ຈົດບໍ່ໄດ້ຫຍັງໄວ້ເນາະ. ຈົດກໍເພິ່ນເວົ້າເອງ ເພິ່ນກະເອງ ເພິ່ນຜູ້ຈົດນັ້ນໃຊ້ວ່າ ກະເອງເລີຍ. ກະເບິ່ງໃສ່ໜ້າຕາ. ກະ ກະເອົາ. ບ້ານເຮົາພີ່ນ້ອງເອີຍ ຈົດເອົາແບບນັ້ນ. ຈັກວ່າໂຕບໍ່ເຈີວ່າເທົ່ານັ້ນ ອາຍຸເທົ່ານີ້ ອາຍຸບໍ່ເຈີ. ໂອ້ ແບບນັ້ນ. ຈ້າ ຈ້າ. ເຂົ້າໂຮງໝໍ ໂຮງໝໍກໍເຂົາຖາມກໍເບິ່ງເອົາເລີຍລູກເອີຍວ່າ ກະວ່າຊ່ຳໃດ ກະວ່າ 30 ກໍໃຊ້ 30. ໃຊ່. ບໍ່ຈັກ ບໍ່ຈັກ. ປະມານເອົາຊື່ ໆ ປະມານເອົາຊື່ ໆ ປະມານກະເອົາຊື່ໆເນາະ. ເບິ່ງໃສ່ໜ້າຕາມັນຊ່ຳໃດ ເຂົາກໍເອົາໃສ່. ໂອ້ ບໍ່ເກີນເດີແມ່ເອີຍ 50 ກໍໃຊ້ 50. ໃຊ້ກໍໄດ້ກໍໃຊ້. ເວລາໄປຫາໝອກຫາໝໍຢູ່ໃສຊັ້ນແມ່? ຢູ່ພະລານພຸ້ນບໍ່? ແມ່ນ. ຢູ່ນອກພຸ້ນເດ້ເນາະ. ເຈົ້າ. ຢູ່ບ້ານນີ້ບໍ່ໄດ້ມີສຸກສາລາບໍ່? ບໍ່ໄດ້ມີເລີຍ. ບໍ່ມີເນາະ ພີ່ນ້ອງເອີຍ ມີແຕ່ອອກນອກຢ່າງດຽວເນາະ. ແມ່ນ. ແຕ່ວ່າຕານີ້ມັນວ່າມັນເກີດກ່ອນພວກຂ້າ ຕາໃນເຮືອນນີ້ ເພິ່ນເກີດກ່ອນນະຫັ້ນນະ. ເກີດກ່ອນເຈົ້າບໍ່? ແມ່ນ. ເພິ່ນໃຫຍ່ກ່ອນ ເພິ່ນເປັນຜູ້ບ່າວເລີຍ ພວກຂ້ານີ້ຍັງນ້ອຍ. ໂອ້ ນີ້ບໍ່ ພໍ່ຕູ້ນີ້ບໍ່? ແມ່ນ. ໂອ້ຍ ໄດ້ເມຍນ້ອຍກວ່າເຈົ້າຫັ້ນເນາະ. ໂອ້ ຫາກຜູ້ຂ້າຫັ້ນຄົນກໍໂຕຕຸ້ຍເລີຍ ມັນເຖົ້າໄວ. ຄົນເຖົ້າໄວ. ເຈົ້າ. ໃຫຍ່ໄວເຖົ້າໄວ. ໃຫຍ່ໄວເຖົ້າໄວ. ແມ່ນ. ກໍຍັງແຂງແຮງຢູ່ເດ້ເຈົ້າກະເນາະ. ເອົາໄປແບບນີ້ລະ ຫຼືວ່າບໍ່ໄດ້. ຍັງເຮັດໄຮ່ເຮັດນາໄດ້ຢູ່ບໍ່ເຈົ້າກະ? ບໍ່ໄດ້ຍ້ອນຕານີ້. ໂອ້ ຕາບໍ່ໄດ້ ຍອມແລ້ວ. ເຫື່ອແຮງເດ້ສະແມ່ ຍັງມີຢູ່ບໍ່ເຫື່ອແຮງ? ເຫື່ອແຮງກໍບໍ່. ຖອຍລົງແລ້ວເນາະ ພີ່ນ້ອງເອີຍ ແກ່ເຖົ້າໄປແລ້ວ. ມັນຈຳເປັນແລ້ວກໍເຮັດໄປ ເຮັດກໍໃຫ້ໝົດມື້ໝົດເວັນກໍບໍ່ເປັນເຮັດ. ຄຸມເຮັດຈົນມືດໄປ ຄືວານນີ້ກໍສັບຮັດເຂົ້າກໍຜູ້ລຸງຫັ້ນ. ເຊຍຫຍ້າຫັ້ນສັບຕົວນັ້ນ. ສັບເຂົ້າ ໂອ້ຍ ວ່າມັນຕ້ອງສັບກໍງົມ. ງົມເຮັດເອົາເນາະ. ບໍ່ເຮັດກໍບໍ່ເຮັດ ຍັງບໍ່ເປັນເຮັດເລີຍ. ໂອ້ຍ ຄັນຄືຄົນລາວນີ້ບໍ່ເຮັດບໍ່ໄດ້ນະ. ບໍ່ໄດ້ບ້ານນະບໍ່ແມ່? ຄືວ່າເຈົ້າໄປສັກເຂົ້າໄຮ່ເນາະ? ສັກເຂົ້າໄຮ່. ຢູ່ເທິງພູເຂົາພຸ້ນ? ພຸ້ນ ທາງບ້ານນະບໍ່. ຂຶ້ນພູບໍ່? ບໍ່ ບໍ່ໄດ້ພູເນາະ. ຕີນພຽງນີ້. ບໍ່ໄດ້ຫຼາຍເລີຍ ໄດ້ ເພາະວ່າຄົກໜຶ່ງຫັ້ນ ບໍ່ໄດ້ຫຼາຍ. ກໍຊ່ຳແຮງເຮົາ ຢາກເຮັດຫຼາຍກໍບໍ່ຊ່ຳ. ຈ້າ ຈ້າ. ຫຍ້າເປັນຫຍ້າ ບໍ່ແມ່ນໄຮ່ດົກ ເຮົາຖາງຫຍ້າປອງຫັ້ນນະ. ອໍ ຖາງຫຍ້າປອງແລ້ວກໍມັນຫຼາຍ. ໂດຍ. ລົງເປັນເຫີບເປັນເຫີບ. ບັດເສື້ອຜ້າໜ້າແພເດ້ ເອົາມາແຕ່ໃສ ໃຜຊື້ໃຫ້ນີ້? ເຂົາໃຫ້. ໃຜເອົາໃຫ້? ໄປຢູ່ພະລານພຸ້ນແລ້ວກໍໃຫ້. ເອົາໄປແຕ່ຍັງໜຸ່ມພຸ້ນນະນີ້. ເສື້ອແຕ່ຍັງສາວພຸ້ນ? ບໍ່ ບໍ່ໄດ້ສາວ ຍັງເຫັນຫົງ. ອໍ ໄປທ່ຽວໄປພະລານນັ້ນ ເອົາເກັບຜັກ ເກັບຜັກນ້ຳຜັກແໜມ ແມ່ນໄປຂາຍ. ໂອ້ ເພິ່ນເອົາໃຫ້ບາດນີ້. ແມ່ນ ແລ້ວເຂົາເຫັນ ແລ້ວກໍວ່າເອົາໃຫ້. ເອີ ຄືອີ່ຕົນນະ. ມີຈັກໂຕນະແມ່? ບໍ່ໄດ້ຫຼາຍເດ້ ໂຕໜຶ່ງສອງໂຕນີ້. ເອີ ເຂົາເຫັນແລ້ວກໍວ່າ ໂອ້ຍ ແມ່ເຖົ້າ ເຈົ້າໃສ່ເສື້ອນີ້ຄືຊິງາມເນາະແມ່. ແລ້ວກໍເຂົາເອົາໃຫ້ ເຂົາ ເສື້ອຜ້າ ເສື້ອຜ້າຕັ້ງແຕ່ ແມ່ນ ເປັນໜຸ່ມພີ່ນ້ອງເນາະ. ເອີ ຍັງໜຸ່ມ. ໂທ້ ແລ້ວກໍແພງໄວ້ເດ້ ອັນນີ້ແພງໄວ້ໄປບ້ານຄົນ ໄປດອງ ໄປອັນນັ້ນ. ໂອ້ ແພງຍາມມີວຽກມີງານເນາະ. ແມ່ນ. ເພິ່ນໃຫ້ແລ້ວກໍແພງໄວ້ ແຕ່ເພິ່ນຜູ້ໃຫ້ຫັ້ນວ່າໃຊ້ເລີຍ. ອໍ ບໍ່ໃຊ້ ພວກເຮົາວ່າບໍ່ໃຊ້. ບໍ່ມີ. ມັນຕ້ອງມີເສື້ອຜ້າງາມເນາະ. ບໍ່ມີເສື້ອຜ້າງາມ. ລາງເທື່ອໝູ່ເວົ້າກິນດອງກິນອັນນັ້ນເດ້ ແລ້ວຈະໄປນຳໝູ່ຄູ່ ໄປຮ່ວມໝູ່ຫັ້ນ ແລ້ວຈະໃສ່ແບບນີ້. ໂອ້ ໃສ່ນຳໝູ່ ພໍໄດ້ໄປລູກເອີຍ. ຢູ່ບ້ານນີ້ມີບຸນມີສິນບໍ່ແມ່? ບໍ່ມີເນາະ. ບໍ່ມີ ມີແຕ່ດອງ. ມີແຕ່ດອງເນາະ. ດອງ. ເອົາລູກເອົາຜົວຫັ້ນ. ອັນເວລາຄົນເພິ່ນ ເຮົາຊິເຮັດບຸນນຳຜູ້ທີ່ເພິ່ນຕາຍນີ້ ເຮັດແນວໃດແມ່? ມີເຮັດບຸນເຮັດສິນຢູ່ບໍ່? ລະເປີບ. ລະເປີບ. ລະເປີບຄືຫຍັງແມ່? ເປັນແນວໃດ? ເປັນລັກສະນະໃດ? ເປັນລັກສະນະເພິ່ນຕີກອງທົ່ວນະ ຕີວຽນໄປບ່ອນເອົາເຮັດຕູບຫັ້ນ ວຽນໄປວຽນມາ. ໂອ້ຍ ລູກບໍ່ເຄີຍເຫັນບໍ່? ບໍ່ເປັນບອກ. ບໍ່ເປັນບອກເນາະ. ບໍ່ເປັນບອກ. ຕີນັ້ນແຫຼະ ເຮັດຄືເດັກນ້ອຍເຮັດຫຼິ້ນນັ້ນແຫຼະ. ຄືນັ້ນກໍ ບໍ່ເປັນເວົ້າ ບໍ່ເປັນບອກ. ແລ້ວກໍຕີກອງວຽນຕົວນັ້ນແຫຼະ. ໂອ້ ບໍ່ໄດ້ຄື ຈັ່ງໃດກໍວ່າທາງຊ່ວຍລາວໄດ້ວ່າເຮັດຕົນ. ບໍ່ໄດ້ຄື ເວົ້າງ່າຍໆ ບໍ່ຄືສາສະໜາພຸດເນາະ. ບໍ່ຄື. ສາສະໜາພຸດທາງຊຸມເຮົານີ້ມີຕົ້ນ ມີຕົ້ນ ມີຍາຄູ ຍາຄູ ມາສວດບ້ານເຮົານະ. ບໍ່ແລ້ວເດ້ລູກເອີຍ ເຮັດແບບນັ້ນກໍບໍ່ແລ້ວ. ບໍ່ແລ້ວບໍ່ ບໍ່ເຈົ້າ? ບໍ່ແລ້ວບໍ່? ແມ່ນ ເຮັດແຕ່ລະບ້ານນີ້ ເຮັດວ່າເຮັດບຸນ ໄປເອົາຍາພໍ່ເຮັດບຸນ. ບໍ່ແລ້ວຕິ? ບໍ່ແລ້ວ. ເຈັບໄຂ້ນັ້ນ ຫຼືວ່າຢາກຂຶ້ນເຮືອນຂຶ້ນຊານອີກຫັ້ນ. ຮີດເພິ່ນເນາະ. ພໍ່ແມ່ເຮົາຫັ້ນ ຮີດເພິ່ນພາຖື ພໍ່ແມ່ຖືແມ່ນບໍ່ຊັ້ນ? ພໍ່ແມ່ຖື ພໍ່ແມ່ກໍເສຍແຕ່ເກົ່າແຕ່ເດີມຫັ້ນວ່າ ຢາກຂຶ້ນເຮືອນ ຢາກຂຶ້ນຊານນີ້. ເຈັບໄຂ້. ຈະໄດ້ເຮັດລະບືບໃໝ່ອີກ. ລະບືບຕິ? ເຮັດລະບືບ. ປຽບທຽບໃສ່ບ້ານເຮົານີ້ຄືວ່າເຮັດບຸນເນາະ ລະບືບນີ້ເນາະ. ແມ່ນ. ອໍ. ແລ້ວກໍຮູ້ຈັກວ່າເຮົາປັກທຸງຄືກັນ ເຮົາຍໍທຸງຄືກັນນະ ຍໍກໍບໍ່ແລ້ວ. ຜູ້ຂ້າເບິ່ງຫັ້ນນະ. ຈ້າ ຈ້າ. ຜູ້ຂ້າໄປເບິ່ງຫັ້ນ ໄປບຸນກໍເຮົາຍໍທຸງຫັ້ນກໍເຂົາຂຽນ. ສະນັ້ນຄືວ່າຮີນຄືກັນແຫຼະ. ແຕ່ຄືແມ່ຕູ້ນີ້ເຂົ້າວັດເຂົ້າວາກໍໄດ້ບໍ່ແມ່? ບໍ່ໄດ້ເປັນຫຍັງບໍ່? ໄດ້ ໄດ້ຄືກັນເນາະ. ຜູ້ຂ້າເຄີຍໄປ. ຜູ້ຂ້າເຄີຍໄປໃນວັດ. ໄປຕະຫຼອດ. ໂອ້ ໂດຍ ໂດຍ. ແຕ່ຂ້າຍັງຫູດີຕາແຈ້ງ ຄືວ່າແຫຼະ ຍັງແຈ້ງ ຍັງໄປ. ໂອ້ຍ ຈັກຍ່າງຮອດຢູ່ບໍ່ ນອກພະລາ? ຮອດໄດ້ລູກ ຮອດ. ດຽວນີ້ນະນີ້ ດຽວນີ້ກໍຍັງຮອດ. ຍັງຮອດຢູ່ບໍ່? ຍັງຮອດ. ເກັ່ງເດ້ ຍ່າງຮອດເນາະ. ພໍດີຍັງຮອດ. ໂອ້ ຕະຫຼາດຍັງຮອດ. ແຂງແຮງດີເຈົ້າເນາະ. ເຄີຍຍ່າງ. ຂີ່ລົດກໍບໍ່ທັນຂີ່. ຄັນວ່າເຮົາລືມເຄີຍແລ້ວ ລູກຫຼານວ່າ ອ້າວ ຂຶ້ນລົດອັນນີ້ບໍ່ທັນ. ຢາກຍ່າງ ຢາກຕາຍເດ້. ຢາກຕາຍ. ຢາກຕາຍເລີຍ. ຈ້າ ຈ້າແມ່. ຜູ້ຂ້າບໍ່ເຄີຍ. ໂອ້ຍ. ຄັນຂີ່ລົດໄຖລົດນັ້ນ ມັນຂີ່ໄດ້ບໍ່? ໂດຍ ເດ້ ເລີ່ມເຢັນມາເດ້ບັດນີ້ເນາະ. ເລີ່ມເຢັນແລ້ວພີ່ນ້ອງ ເລີ່ມຂຶ້ນນອນແລ້ວບັດນີ້. ຖ້ານ້ອງພອນມາແລ້ວເນາະ ຖ້ານ້ອງພອນມາກໍພາກັນຂຶ້ນນອນແລ້ວພີ່ນ້ອງເນາະ. ເອົາ ບໍ່ມີຫຍັງຫຼາຍດອກຕູ້ເອີຍ ມື້ນີ້ເຮົາເອົາໝີ່ມາໃຫ້ຕົ້ມກິນຊື່ເດີ. ມີແຕ່ວ່າມື້ໜ້າ ມື້ຫຼັງ ມື້ອື່ນຊິເອົາມາຝາກມາຢາມໃໝ່ເນາະ. ມີແຕ່ເຮົາຊິອອກເມືອປາກກ່ອນເດີ. ມື້ອື່ນ ໂດຍ ສາທຸ. ຂອບໃຈແມ່ຕູ້ຫຼາຍໆ. ໂດຍ ຂອບໃຈແມ່ຫຼາຍໆເດີແມ່ເດີ. ພີ່ນ້ອງເອີຍ ສາທຸ. ດີໃຈລູກເອີຍ ມາຢ້ຽມມາຢາມ. ບໍ່ມີຫຍັງຫຼາຍດອກ ເຮົາກໍເອົາເຂົ້າຕົ້ມຂະໜົມມາໃຫ້ກິນເນາະ. ກໍມີເສື້ອຜ້າໜ້າແພໄດ້ຊອກເບິ່ງໃຫ້ດອກວ່າມີບໍ່ ພີ່ນ້ອງເອີຍ ພໍໄດ້ມາໃສ່. ພອນເພັດເນາະ ນ້ອງພອນເພັດ ພີ່ນ້ອງ ມີແຕ່ພອນເນາະ ພີ່ນ້ອງເອີຍ. ເຮືອນຊານທາງນີ້ ລຳ ອັນນັ້ນກະລາພອນ ຄຳພອນ ພອນເພັດ. ໂອ້ຍ ມີສາມພອນພໍດີ ພີ່ນ້ອງເອີຍ. ເຮືອນດຽວສະໝາເນາະ. ເຮືອນຊື່ຄືກັນ ພີ່ນ້ອງເອີຍເນາະ. ເອົາແລ້ວນະແມ່ເດີ ຮອດໄປປາກກ່ອນເດີແມ່ເດີ ຢູ່ດີມີແຮງເນາະ. ຈ້າ ເມືອປາກກ່ອນ. ສາທຸ ສາທຸ. ສະບາຍດີລູກຫຼ້າ ສະບາຍດີ. ເມືອປາກກ່ອນເດີອ້າຍເດີ. ສະບາຍດີເດີຕູ້ເດີ ເມືອປາກກ່ອນ ພີ່ນ້ອງເອີຍ. ໄປໆ ພໍດີເອົານີ້ມາໃຫ້ລາວ ພີ່ນ້ອງເອີຍ ຊິອອກເມືອບາດນີ້ເນາະ. ຄ່ຳມືດແລ້ວ ເພື່ອຊິມາຮອດເຊໂນພຸ້ນ. ເຄີຍເມືອຢູ່ບໍ່ເຊໂນ? ບໍ່ເຄີຍບໍ່? ບໍ່ຈັກຮອດເຊໂນ. ພໍ່ຕູ້ຈັກຢູ່ລະບໍ່? ພໍ່ຕູ້ນີ້ຈັກຢູ່ລະ. ອ້າວ ລະບ່າວຈັກບໍ່ລະບ່າວ? ໂອ້ ລະບ່າວກໍບໍ່ຈັກ. ໂອ້ຍເນາະ ເມືອເຊໂນ ພີ່ນ້ອງເອີຍ. ພຸ້ນແຫຼະ ໄກເຕີບຢູ່ເນາະ. ເອົາ ມີແຕ່ວ່າຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຂອງບ່າວຍາວຄືເກົ່າຄືເດີມເດີ ພີ່ນ້ອງເອີຍເນາະ. ປ້າ ທາງນັ້ນເພິ່ນເອົາຫຍັງເດ້ໃຫ້ກັນນະ ພີ່ນ້ອງເອີຍເນາະ. ທາງບໍ່ດີເອົາເສື້ອຜ້າເອົາໃຫ້ລາວອີກແລ້ວບໍ່ ພີ່ນ້ອງເອີຍເນາະ. ອາດຊິເປັນຈຳພວກເສື້ອຜ້າເນາະ ຜູ້ປ້າ ເອົາຊະ ພີ່ນ້ອງເອີຍ ສຳລັບຄລິບນີ້ມີແຕ່ບ່າວຍາວຈົບປິດຄລິບໄປພຽງສ່ຳນີ້ເນາະ. ຂໍຂອບຄຸນຂອບຄຸນຫຼາຍໆເນາະ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສະຈາກໂລກໄພທັງປວງເນາະ. ໄປກ່ອນ ພໍ່ແມ່ພີ່ນ້ອງເອີຍ ສະບາຍດີ.